ໃນປັດຈຸບັນແຂວງບໍ່ແກ້ວຖືວ່າມີການຂຸດຄົ້ນວັດຖຸບູຮານ ແລະກະພົບຢ່າງຫຼວງຫຼາຍ ວ່າຈະເປັນພະພຸດທະຮູບຫຍັງຕ່າງໆ ທ່ານຜູ້ຊົມ. ດຽວເຮົາໄປເບິ່ງພາບປະກອບ ແລະກະໃນເຂົ້ານຳກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືວ່າ ແຂວງບໍ່ແກ້ວ ຫຼືວ່າຢູ່ພາກເໜືອຂອງລາວນີ້ນະເນາະ, ຢູ່ແຖວເຂດເສດຖະກິດພິເສດ ຫຼືວ່າຫາດດອນເຜິ້ງຫັ້ນນະ ມີການຂຸດຄົ້ນວັດຖຸບູຮານຕິດຕໍ່ກັນຫຼາຍມື້ທ່ານຜູ້ຊົມ, ແລ້ວກໍພົບວັດຖຸບູຮານໄປຢ່າງຫຼວງຫຼາຍເນາະ. ຊຶ່ງການຂຸດຄົ້ນວັດຖຸບູຮານຢູ່ທີ່ແຂວງບໍ່ແກ້ວ ຫຼືວ່າມີການຂຸດຄົ້ນຕິດຕໍ່ກັນມາຫຼາຍສິບວັນແລ້ວເນາະທ່ານຜູ້ຊົມ, ແລ້ວກໍມີການຄົ້ນພົບວັດຖຸບູຮານຢ່າງຫຼວງຫຼາຍເນາະ. ອັນນີ້ກໍບໍ່ຮູ້ວ່າເຂົາເຈົ້າຈະເອົາໄປບູຊາ ຫຼືວ່າເອົາໄປຂາຍຕໍ່ເນາະ, ອັນນີ້ກໍບໍ່ແນ່ໃຈຄືກັນ ເພາະວ່າເຫັນແຕ່ເຂົາເຈົ້າຄົ້ນພົບ, ບໍ່ຮູ້ວ່າຈະເອົາໄປສັດທາຢູ່ໃນວັດໃດເນາະ. ອັນນີ້ເຮົາກໍຍັງບໍ່ມີຂໍ້ມູນຢ່າງລະອຽດເທື່ອ, ແຕ່ວ່າດຽວເຮົາຈະມາເບິ່ງວ່າເປັນຫຍັງຢູ່ແຂວງພາກເໜືອ ຫຼືວ່າບໍ່ແກ້ວນີ້ນະ ຄືວ່າມີພະພຸດທະຮູບຫຼາຍ ແລ້ວກໍມີການຂຸດຄົ້ນກັນເນາະ. ເພາະວ່າໃນຊ່ວງທີ່ຜ່ານມາ ແຂວງບໍ່ແກ້ວຖືວ່າມີການພົບພະພຸດທະຮູບ ຫຼືວ່າວັດຖຸບູຮານຫຼາຍເນາະ. ແລະ ເຮົາຈະມາເບິ່ງກ່ອນວ່າເປັນຫຍັງຢູ່ແຂວງບໍ່ແກ້ວຄືວ່າມີວັດຖຸບູຮານຫຼາຍແທ້. ຍ້ອນກັບໄປອະດີດທ່ານຜູ້ຊົມ, ແຂວງພາກເໜືອຂອງລາວຖືວ່າເປັນຈຸດສູນກາງພະພຸດທະສາສະໜາໃນອະດີດເນາະ, ເພາະວ່າພາກເໜືອຂອງລາວນີ້ເຄີຍເປັນພື້ນທີ່ຂອງອານາຈັກລ້ານຊ້າງ ແລະ ກ່ອນໜ້ານັ້ນເຄີຍເປັນສ່ວນໜຶ່ງຂອງອານາຈັກໂຍນົກ ຫຼືວ່າອານາຈັກລ້ານນາເນາະ, ອານາຈັກລ້ານນາໃນບາງຍຸກທ່ານຜູ້ຊົມ. ແລະ ອານາຈັກເຫຼົ່ານີ້ກໍໄດ້ຮັບສາສະໜາພຸດທະເທວະລາດຈາກສຸໂຂໄທ ແລະ ກໍຊຽງລາຍເນາະ. ຊຶ່ງການສ້າງພະພຸດທະຮູບເປັນຈຳນວນຫຼາຍເນາະ ເປັນການສະແດງໃຫ້ເຫັນເຖິງຄວາມສັດທາ ແລະ ການສະສົມບຸນໃນແບບລ້ານນາທ່ານຜູ້ຊົມ. ຍົກຕົວຢ່າງງ່າຍໆ ໃນເມືອງຫຼວງພະບາງເນາະ ມີພະທາດ ພະພຸດທະຮູບ ແລະ ວັດເກົ່າແກ່ເປັນຈຳນວນຫຼວງຫຼາຍ ເຊັ່ນ ພະທາດພູສີ ທີ່ວ່າຕັ້ງຢູ່ຫຼວງພະບາງ, ຫຼາຍໆຄົນອາດຈະຮູ້ຈັກເນາະ ເພາະວ່າມັນເປັນພະພຸດທະຮູບທີ່ເກົ່າແກ່ທ່ານຜູ້ຊົມ. ແລະ ບັດນີ້ເຮົາມາເບິ່ງຂໍ້ທີສອງທ່ານຜູ້ຊົມ ວ່າເປັນຫຍັງຢູ່ພາກເໜືອຂອງ ສປປ ລາວ ຖືວ່າມີການຂຸດຄົ້ນວັດຖຸບູຮານ ຫຼືວ່າພະພຸດທະຮູບຢ່າງຫຼວງຫຼາຍເນາະ. ຊຶ່ງໃນເມື່ອກ່ອນເນາະ ຂໍ້ທີສອງນີ້ ເຂົາເຈົ້າໄດ້ຂຽນເອົາໄວ້ແນວນີ້ທ່ານຜູ້ຊົມ, ວັດທະນະທຳລ້ານນາມີອິດທິພົນສູງເນາະ, ຢ່າງເຊັ່ນໃນແຂວງບໍ່ແກ້ວ ທີ່ວ່າມີເຂດແດນຕິດກັບຊຽງລາຍ, ພະເຍົາ, ນ່ານ ຊຶ່ງເຄີຍເປັນສ່ວນໜຶ່ງຂອງລ້ານນາທ່ານຜູ້ຊົມ. ໃນເມື່ອກ່ອນເນາະ ກໍມີການແລກປ່ຽນຜູ້ຄົນ, ສິລະປະ, ຄວາມເຊື່ອ ແລະ ຮູບແບບພະພຸດທະຮູບແບບລ້ານນາທ່ານຜູ້ຊົມ. ແລະ ໃນຕອນນັ້ນເຂົາເຈົ້າກໍນິຍົມສ້າງພະພຸດທະຮູບຈາກໄມ້, ດິນ ຫຼືວ່າທອງເນາະ, ທອງສຳລິດທ່ານຜູ້ຊົມ. ແລະ ຕໍ່ມາຈະເປັນຂໍ້ທີສາມທ່ານຜູ້ຊົມ. ຂໍ້ທີສາມນີ້ລະແມ່ນພື້ນທີ່ທຳມະຊາດສະຫງົບເໝາະກັບການປະຕິບັດທຳເນາະ. ພາກເໜືອຂອງລາວມີພູເຂົາ, ປ່າໄມ້ເນາະ ແລະ ແມ່ນ້ຳຫຼາຍສາຍທ່ານຜູ້ຊົມ, ເຮັດເໝາະແກ່ການສ້າງວັດຖ້ຳ ຫຼືວ່າວັດປ່າເນາະ ຫຼືວ່າວັດບົນເຂົາເນາະ. ຢ່າງເຊັ່ນໃນພາກເໜືອຂອງ ສປປ ລາວ ຈະມີວັດທີ່ເຂົາຕັ້ງຢູ່ບົນເຂົາສູງໆນັ້ນເນາະທ່ານຜູ້ຊົມ, ເໝາະແກ່ການປະຕິບັດທຳເນາະ. ສ່ວນຫຼາຍຍາພໍ່ຫຍັງຕ່າງໆນະ ຫຼືວ່າຄູບາຫຍັງຕ່າງໆ ເຂົາເຈົ້າມັກຈະໄປປະຕິບັດທຳຢູ່ແຖວທີ່ມັນມີຄວາມສະຫງົບເນາະທ່ານຜູ້ຊົມ. ຢ່າງເຊັ່ນ ພະພິກຂຸ ຫຼືວ່າຜູ້ປະຕິບັດທຳມັກໄປປີກວິເວກ, ຈຶ່ງມີການສ້າງພະພຸດທະຮູບໃນພື້ນທີ່ຫ່າງໄກ ເພື່ອກາບໄຫວ້ ແລະ ປັກຖານທາງດ້ານຈິດໃຈເນາະ. ແລະ ຕໍ່ມາຈະເປັນຂໍ້ທີສີ່ທ່ານຜູ້ຊົມ. ຂໍ້ທີສີ່ລະແມ່ນບົດບາດຂອງຊາວບ້ານ ແລະ ຜູ້ນຳທ້ອງຖິ່ນ. ຄວາມໝາຍຂອງຂໍ້ນີ້ກໍຄືວ່າ ຄົນໃນທ້ອງຖິ່ນເນາະ ມີຄວາມສັດທາແຮງກ້າໃນພຸດທະສາສະໜາ ແລະ ມີຄວາມມັກນິຍົມຖວາຍພະເພື່ອເປັນພະພຸດທະຮູບ ແລະ ສະສົມບຸນເນາະທ່ານຜູ້ຊົມ. ອັນນີ້ລະແມ່ນຄົນເຮົາເນາະ ຈະເຫັນວ່າບາງຄົນຫ້ອຍພະເພື່ອທີ່ຈະແບບເປັນທີ່ເພິ່ງທາງໃຈເນາະ, ເຮັດໃຫ້ມີຄວາມເຊື່ອໝັ້ນໃນຕົວເອງ, ຢາກໄດ້ເອົາພະໄປຄອງບູຊາ ເພື່ອທີ່ຈະເອົາໄປໃສ່ຄິງ ເພື່ອໃຫ້ຕົວເອງມີຄວາມມີສະຕິ ຍຶດໝັ້ນຖືໝັ້ນໃນຫຼັກການຂອງພະພຸດທະສາສະໜາເນາະ. ອັນນີ້ກໍຖືວ່າມີບາງຄົນທີ່ເຊື່ອໃນແບບນີ້ເນາະທ່ານຜູ້ຊົມ. ຊຶ່ງຫຼາຍໆຊຸມຊົນກໍໄດ້ຊ່ວຍກັນສ້າງພະພຸດທະຮູບເນາະ, ສ້າງພະພຸດທະຮູບໄວ້ໃນວັດປະຈຳໝູ່ບ້ານ ຫຼືແມ້ແຕ່ກາງປ່າທ່ານຜູ້ຊົມ ເພື່ອສື່ສານເນາະ, ເພື່ອສື່ໃຫ້ເຫັນເຖິງວ່າເຜີຍແຜ່ທຳໄປໃນທົ່ວທຸກມຸມເນາະ. ອັນນີ້ຈະເປັນຂໍ້ທີສີ່ ຖືວ່າໃນເມື່ອກ່ອນນະ ຄົນລາວຈະແບບເຊື່ອໃນເລື່ອງແບບວ່າສັດທາຊີ້ຊະເນາະ, ບໍ່ແມ່ນວ່າເຊື່ອດອກ, ສັດທາໃນສິ່ງນັ້ນເນາະ. ວ່າແຕ່ໃຜດອກ ບໍ່ຜິດດອກທີ່ຈະສັດທາໃນສິ່ງໃດສິ່ງໜຶ່ງເນາະ, ເພາະວ່າມັນເປັນຄວາມເຊື່ອ ຄວາມສັດທາສ່ວນບຸກຄົນທ່ານຜູ້ຊົມ. ນັ້ນເປັນຂໍ້ທີສີ່. ແລ້ວມາເບິ່ງຂໍ້ທີຫ້າບາດນີ້. ຂໍ້ທີຫ້າລະແມ່ນການສົ່ງເສີມຂອງລັດ ແລະ ພະສົງເນາະ ທີ່ວ່າມີການຂຸດຄົ້ນຢູ່ພາກເໜືອຂອງ ສປປ ລາວນະ. ລັດຖະບານລາວແມ້ວ່າຈະເປັນລະບອບສັງຄົມນິຍົມເນາະ, ແຕ່ວ່າກໍຍັງຄົງໃຫ້ຄວາມສຳຄັນ ກັບພຸດທະສາສະໜາເນາະ, ພຸດທະສາສະໜາໃນເຊີງວັດທະນະທຳ ແລະ ເປັນເອກະລັກປະຈຳຊາດສຳລັບ ສປປ ລາວເອງເນາະ. ຄົນລາວນີ້ລະແມ່ນຈະຮັກວັດທະນະທຳ ຢ່າງເຊັ່ນພະພຸດທະສາສະໜາ, ຄົນໃດມາທ່ຽວລາວຈະເປັນເອກະລັກຂອງ ສປປ ລາວ ຢ່າງເຊັ່ນໃນຫຼວງພະບາງເນາະທ່ານຜູ້ຊົມ, ເປັນເອກະລັກຂອງ ສປປ ລາວແທ້ໆ. ອັນນີ້ໃນມຸມຂອງລັດຖະບານ ແລະ ບາດນີ້ເຮົາມາເບິ່ງໃນມຸມຂອງພະສົງທ່ານຜູ້ຊົມ. ພະສົງໃນລາວມີບົດບາດທາງສັງຄົມສູງເນາະ ໃນລາວນະ, ໂດຍສະເພາະລະແມ່ນໃນຊົນນະບົດເນາະ ຈະມີການເຊື່ອ ຫຼືວ່າສັດທາໃນວັດ ແບບບູຊາໃນວັດ ແບບສັດທາແຮງກ້ານະເນາະທ່ານຜູ້ຊົມ, ຈຶ່ງເຮັດໃຫ້ວັດເປັນສູນລວມຄວາມເຊື່ອ, ສິລະປະ ແລະ ຊຸມຊົນເນາະ. ແລະ ບາດນີ້ເຮົາຈະມາສະຫຼຸບເບິ່ງເນາະທ່ານຜູ້ຊົມ ວ່າເປັນຫຍັງຢູ່ພາກເໜືອ ຫຼືວ່າແຂວງບໍ່ແກ້ວຂອງລາວ ຖືວ່າມີການຂຸດຄົ້ນພະພຸດທະຮູບ ຫຼືວ່າຂຸດຄົ້ນວັດຖຸບູຮານ ແລະ ມີການພົບຢ່າງຫຼວງຫຼາຍເນາະ. ຊຶ່ງແຂວງບໍ່ແກ້ວ ຫຼືວ່າພາກເໜືອຂອງລາວນີ້ນະ ມີພະພຸດທະຮູບເປັນຈຳນວນຫຼາຍ ເພາະວ່າເປັນດິນແດນເກົ່າແກ່ທີ່ໄດ້ຮັບອິດທິພົນຈາກສາສະໜາພຸດແບບລ້ານນາ ແລະກະແບບລ້ານຊ້າງຢ່າງຍາວນານເນາະທ່ານຜູ້ຊົມ. ອີກທັງພາກເໜືອຂອງລາວຍັງເໝາະແກ່ການປະຕິບັດທຳເນາະທ່ານຜູ້ຊົມ ແລະ ຊາວບ້ານກະຍັງມີຄວາມສັດທາອັນແຮງກ້າໃນພຸດທະສາສະໜາ. ການສ້າງພະພຸດທະຮູບຈຶ່ງເປັນວັດທະນະທຳສືບຕໍ່ກັນມາຫຼາຍຮ້ອຍປີເນາະ ເລີຍເຮັດໃຫ້ຢູ່ພາກເໜືອຂອງ ສປປ ລາວ ມີພະພຸດທະຮູບທີ່ເກົ່າແກ່ຢ່າງຫຼວງຫຼາຍເນາະທ່ານຜູ້ຊົມ. ເຊິ່ງການຄົ້ນ ຫຼືວ່າການຂຸດຄົ້ນພະພຸດທະຮູບ ຫຼືວ່າການຂຸດຄົ້ນວັດຖຸບູຮານຢູ່ໃນແຂວງບໍ່ແກ້ວ ໃນປັດຈຸບັນຍັງຖືວ່າມີການດຳເນີນການກັນຢູ່ທ່ານຜູ້ຊົມ, ຍັງມີການດຳເນີນການຂຸດຄົ້ນກັນຢ່າງຕໍ່ເນື່ອງ ແລະ ຕິດຕໍ່ກັນຫຼາຍວັນເນາະ ແລະ ກໍມີການພົບຢ່າງຫຼວງຫຼາຍທ່ານຜູ້ຊົມ. ຊຶ່ງການຂຸດຄົ້ນວັດຖຸບູຮານຢູ່ທີ່ແຂວງບໍ່ແກ້ວ ຫຼືວ່າມີການຂຸດຄົ້ນຕິດຕໍ່ກັນມາຫຼາຍສິບວັນແລ້ວເນາະທ່ານຜູ້ຊົມ ແລະ ກະມີການຄົ້ນພົບວັດຖຸບູຮານຢ່າງຫຼວງຫຼາຍເນາະ. ອັນນີ້ກະບໍ່ຮູ້ວ່າເຂົາເຈົ້າຈະເອົາໄປບູຊາ ຫຼືວ່າເອົາໄປຂາຍຕໍ່ເນາະ, ອັນນີ້ກະບໍ່ແນ່ໃຈຄືກັນ ເພາະວ່າເຫັນແຕ່ເຂົາເຈົ້າຄົ້ນພົບ ບໍ່ຮູ້ວ່າຈະເອົາໄປສັດທາຢູ່ໃນວັດໃດເນາະ. ອັນນີ້ເຮົາກໍຍັງບໍ່ມີຂໍ້ມູນຢ່າງລະອຽດເທື່ອ ແຕ່ວ່າມີການຄົ້ນພົບຢ່າງຕໍ່ເນື່ອງ. ເພາະເຮົາຈະຂຶ້ນພາບໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວເຮົາກໍຈະເວົ້າໄປພ້ອມເລີຍເນາະ ທີ່ວ່າມີການ ທີ່ວ່າຊາວບ້ານ ຫຼືວ່າພະສົງມີການຄົ້ນພົບພະພຸດທະຮູບນີ້ນະເນາະ. ດຽວເຮົາຈະຂຶ້ນພາບໃຫ້ເບິ່ງ ແລ້ວເຮົາກໍຈະເວົ້າໄປພ້ອມເລີຍເນາະທ່ານຜູ້ຊົມ. ຖືວ່າມີການຄົ້ນພົບຢ່າງຫຼວງຫຼາຍເນາະ ແລະ ບາງພະພຸດທະຮູບກໍເຮັດດ້ວຍທອງຄຳສຳລິດເນາະ ແລ້ວກະເຮັດດ້ວຍໄມ້ດິນຫຍັງຕ່າງໆເນາະ ມີຢ່າງຫຼວງຫຼາຍທ່ານຜູ້ຊົມ. ຖືວ່າສັດທາເນາະ. ແລະ ທັງໝົດກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ກໍຢ່າລືມເຂົ້າໄປກົດຕິດຕາມຊ່ອງ ໄປກົດກະດິ່ງແຈ້ງເຕືອນ ເວລາເຮົາໂພສຄລິບ ທ່ານຜູ້ຊົມຈະໄດ້ບໍ່ໄດ້ພາດຂ່າວສານຂອງປະເທດລາວເນາະ. ຢ່າລືມເຂົ້າໄປກົດຕິດຕາມຊ່ອງເພື່ອເປັນກຳລັງໃຈໃຫ້ຂ້າພະເຈົ້າ. ແລະ ສຳລັບທ່ານຜູ້ຊົມຄົນໃດມີຄວາມຄິດຄວາມເຫັນຢາກຕຳໜິຕິຕຽນໃນການທີ່ຂ້າພະເຈົ້ານຳສະເໜີໄປແລ້ວ ຂໍ້ມູນຜິດພາດປະການໃດ ກໍສາມາດຝາກໄວ້ໄດ້ ປະກອບສ່ວນໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.